ສຳລັບການກວດເຊັກລະບົບດ້ວຍຕົວເອງເນາະ ໃນການເບິ່ງກ້ອງອອນລາຍ, ກໍລະນີທີ່ວ່າກ້ອງເບິ່ງອອນລາຍບໍ່ໄດ້ເນາະ, ໜຶ່ງມາໃຫ້ເຮົາເຊັກເບິ່ງອິນເຕີເນັດວ່າອິນເຕີເນັດຂອງເຮົາມີບໍ່ເນາະ. ສຳລັບເບີຫຼັກ 9 ແມ່ນເຊັກຈາກເທວບິດເນາະ, ສຳລັບເບີຫຼັກ 5 ແມ່ນເຊັກຈາກເອັມເຊີວິດ ທີ່ວ່າເຮົາມີຄູ່ມືສອນແຕ່ລະອັນຫັ້ນເນາະ, ກັບໄປເບິ່ງໄດ້. ແລະທີນີ້ເນາະ ຄັນຖ້າຫາກວ່າທັງສອງຢ່າງເນາະ ເຮົາໄປເຊັກເບິ່ງແລ້ວ ອິນເຕີເນັດມີເນາະ, ແພັກເກັດຍັງມີເນາະ, ໃຫ້ມາເບິ່ງຕົວກ້ອງຂອງເຮົາວ່າມັນຍັງເຮັດວຽກບໍ່ເນາະ. ສຳລັບທີ່ວ່າຂອງລູກຄ້າທ່ານໃດທີ່ວ່າຍັງບໍ່ສາມາດເບິ່ງອອນລາຍໄດ້ເນາະ, ກໍລະນີທີ່ວ່າເນັດເຮົາມີແລ້ວ ເຮົາຕັ້ງແລ້ວເນາະ, ເຊັກເບິ່ງລະບົບມີແລ້ວ ໃຫ້ມາເບິ່ງຕົວກ້ອງເນາະ ວ່າຕົວກ້ອງນີ້ຍັງເປີດເຮັດວຽກປົກກະຕິບໍ່ເນາະ, ລະບົບມັນຂຶ້ນແບບນີ້ບໍ່ເນາະ, ໜ້າຈໍຂຶ້ນມາ. ແລະໂຕທີ່ວ່າສຳຄັນທີ່ວ່າເຮົາຊິກວດເຊັກເນາະ ວ່າອິນເຕີເນັດຂອງເຮົາມີບໍ່ເນາະ, ໃຫ້ກວດເບິ່ງໂຕນີ້ເນາະ. ຕອນນີ້ກໍຄືສັນຍານມັນໝາຍຖາມເນາະ, ໂຕນີ້ຈະເປັນສັນຍານເດີ ຊິຂຶ້ນເປັນສັນຍານ 4G ເນາະ, ເປັນເຄືອຂ່າຍ ເປັນຮູບສັນຍານແຫຼະເນາະ. ຕອນນີ້ກໍຄືຊິມຂອງເຮົາຍັງບໍ່ໄດ້ໃສ່ເນາະ, ຫຼືວ່າກໍລະນີທີ່ວ່າມີບັນຫາ ຊິມມີບັນຫາເນາະ ກໍຈະຢູ່ຈຸດນີ້ເນາະ, ໃຫ້ລູກຄ້າຖອດຊິມແລ້ວສຽບເຂົ້າໃໝ່ເນາະ. ຈະເປັນຫ້ອງທີສອງເນາະ, ນັບແຕ່ໜ້າຈໍໄປ, ຫ້ອງທີໜຶ່ງເປັນເມມໂມຣີກາດເນາະ, ຫ້ອງທີສອງຈະເປັນຫ້ອງກ່ຽວກັບຊິມເນາະ, ກ່ຽວກັບຊິມກາດ. ໃຫ້ເຊັກເບິ່ງຊິມເນາະ, ຊິມຍັງຢູ່ບໍ່ເນາະ ຫຼືວ່າຊິມມີບັນຫາບໍ່ເນາະ, ໃຫ້ເຊັກເບິ່ງເນາະ, ຖອດແລ້ວສຽບເຂົ້າໃໝ່ເນາະ ວ່າສັນຍານມັນຂຶ້ນບໍ່. ຄັນວ່າສັນຍານຍັງບໍ່ຂຶ້ນເນາະ, ຊິມມີເນາະ, ຖອດຊິມອອກແລ້ວເອົາຊິມຕົວໃໝ່ລອງເຂົ້າເບິ່ງເນາະ. ເອົາຊິມຕົວໃດກໍໄດ້ເນາະ, ຊິມໂທລະສັບມືຖືເຮົາທົ່ວໄປແຫຼະ, ຍັດເຂົ້າໄປເບິ່ງວ່າສັນຍານມັນມີບໍ່ເນາະ, ເພື່ອກວດເຊັກວ່າຊິມຂອງເຮົາມີບັນຫາບໍ່ເນາະ. ບາງຊິມບາງເບີເຂົາເຈົ້າຕັດລະບົບມັນມີບັນຫາຈັ່ງຊີ້, ບໍ່ຕື່ມເງິນ ບໍ່ຕື່ມເນັດ 3 ເດືອນເນາະ, ບາງເບີກໍຊິປິວລະເນາະ, ເຂົາເຈົ້າຈະຈູນເອົາໃໝ່ລະເນາະ. ໂຕນີ້ກໍຄືໃຫ້ກວດເຊັກເບິ່ງໃນຮູບແບບນີ້ເນາະ. ດຽວມາເບິ່ງຮູບແບບຂອງແຜງຊິມເນາະ, ນັບແຕ່ໜ້າຈໍໄປເປັນຫ້ອງທີສອງເນາະ, ຫ້ອງທີໜຶ່ງນີ້ເປັນແມມ, ຫ້ອງທີສອງເປັນຊິມເນາະ. ຊິມມັນຈະເປັນຊິບເນາະ, ຄັນຍັດເຂົ້າມັນຈະເດ້ງອອກເນາະ. ອັນນີ້ກໍຄືໃສ່ຊິມໄປແລ້ວເນາະ. ເວລາເຮົາຍັດເຂົ້າກໍເບິ່ງຮູບແບບຂອງລູກສອນຫັ້ນເນາະ ວ່າເອົາເຂົ້າຮູບແບບໃດເນາະ, ຕາມຮູບຊິມເນາະ. ທີນີ້ເວລາເຮົາຊິມ ອັນນີ້ກໍຄືສັນຍານປົກກະຕິເນາະ, ຈະຂຶ້ນໃນຮູບແບບນີ້ 4G ເນາະ, ສັນຍານຂຶ້ນແບບນີ້ ມັນຕ້ອງເບິ່ງໄດ້ 100% ຄັນຖ້າຫາກວ່າເນັດຂອງເຮົາມີເນາະ. ທີນີ້ຄັນວ່າຂຶ້ນແບບນີ້ ຄັນຍັງເບິ່ງບໍ່ໄດ້ເນາະ, ຄັນຍັງເບິ່ງບໍ່ໄດ້ ເຮົາໃຫ້ມາເຊັກເບິ່ງຕົວຕັ້ງຄ່າຕື່ມເນາະ. ກໍລະນີທີ່ວ່າປິດເນັດເນາະ, ບາງຄົນມາປິດເນັດໂຕນີ້ ຕອນນີ້ເປີດຢູ່ເນາະ, ບາງຄົນມາປິດຕຶບເນາະ, ປິດແບບນີ້ ສັນຍານຂຶ້ນຢູ່ເນາະ, ແຕ່ວ່າບໍ່ໄດ້ປ່ອຍອິນເຕີເນັດໄປ ມັນກະເບິ່ງບໍ່ໄດ້ເນາະ. ກໍລະນີເປັນລົດເຊົ່າລົດຫຍັງ ບາງເທື່ອລູກຄ້າເຂົາເຈົ້າມາຫຼິ້ນເນາະ, ອາດຈະມາປິດໂຕນີ້ໄດ້ເນາະ. ຄັນປົກກະຕິ ຄັນບໍ່ໄດ້ໄປກວນຫຍັງ ໂຕນີ້ຈະເປີດຢູ່ຕະຫຼອດເນາະ, ສາມາດເບິ່ງໄດ້ຕະຫຼອດ. ຄັນຖ້າຫາກວ່າໄປກົດປິດມັນເນາະ, ປິດການເຊື່ອມຕໍ່ເນາະ, ອິນເຕີເນັດຈະບໍ່ສາມາດສົ່ງເບິ່ງ ບໍ່ສາມາດເບິ່ງອອນລາຍໄດ້ເນາະ. ເປີດກໍຄືຈະເປັນແບບນີ້ເນາະ, ມັນຈະເປີດຢູ່ ແຈ້ງວ່າເປີດເນາະ. ປະມານນີ້ເນາະ ການກວດເຊັກຂອງລະບົບຂອງເຮົາເນາະ, ບໍ່ຍາກເນາະ. ໜຶ່ງມາກໍກວດເຊັກເບິ່ງອິນເຕີເນັດເນາະ ວ່າອິນເຕີເນັດຂອງເຮົາປົກກະຕິບໍ່ເນາະ. ຄັນອິນເຕີເນັດປົກກະຕິ ຄັນລົດແລ່ນຢູ່ເນາະ, ເຮົາເຊັກຈາກລະບົບວ່າລົດເປີດໃຊ້ງານ ລົດແລ່ນ ຕ້ອງສາມາດເບິ່ງໄດ້ 100% ເນາະ. ຄັນກໍລະນີເບິ່ງບໍ່ໄດ້ ເວລາລົດມາເນາະ, ເຮົາຢູ່ນຳລົດ ເຮົາກໍມາກວດເຊັກເບິ່ງຕື່ມເນາະ ວ່າກ້ອງມັນເຮັດວຽກປົກກະຕິບໍ່, ສັນຍານຂຶ້ນບໍ່ເນາະ. ຄັນຖ້າຫາກວ່າສັນຍານຂຶ້ນໃນຮູບແບບນີ້ເນາະ ຍັງເບິ່ງບໍ່ໄດ້ ໃຫ້ມາເບິ່ງໂຕເປີດເນັດນີ້ເນາະ. ຄັນໂຕນີ້ເປີດເນາະ ສັນຍານຂຶ້ນ ຍັງເບິ່ງບໍ່ໄດ້ ກະສະແດງວ່າຊິມອາດຈະມີບັນຫາເນາະ, ໃຫ້ກວດເຊັກຊິມ ປ່ຽນຊິມລອງເບິ່ງເນາະ. ແຕ່ທີ່ແນ່ໆເນາະ ຄັນສັນຍານຂຶ້ນ ເນັດມີ ມັນເບິ່ງໄດ້ 100% ເນາະ. ຂໍຂອບໃຈ.